ຢູ່ໂຊນຂົວທ່າງ່ອນ ເບື້ອງທ່າສະຫວ່າງເນາະ. ຕິດຕາມເບິ່ງສະພາບຂອງນ້ຳໃນປັດຈຸບັນ. ຊ່ວງນີ້ກໍຢູ່ໃນຊ່ວງຂອງທ້າຍເດືອນ 6 ປີ 2025 ພີ່ນ້ອງເອີຍ. ເອົາບັນຍາກາດຂອງສາຍນ້ຳມາໃຫ້ຕິດຕາມຮັບຊົມນຳກັນ. ສ່ວນທາງດ້ານໜ້າຈະເຫັນກໍຄືຕູບທີ່ວ່າກ່ຽວກັບເຂົ້າປຸ້ນແຈ່ວຂີງ ທີ່ວ່າເພິ່ນໃຫ້ບໍລິການກ່ຽວກັບເຂົ້າປຸ້ນແຈ່ວຂີງເນາະ ຈະຢູ່ລິມກັບແມ່ນ້ຳງື່ມ. ຖືວ່າລະດັບນ້ຳກໍຍັງບໍ່ເຖິງຂະໜາດຫຼາຍພີ່ນ້ອງເອີຍ, ແຕ່ວ່າເຮົາສັງເກດເຫັນໂຕທີ່ວ່າທາງລົງມາທາງຊັ້ນລຸ່ມຂອງທາງດ້ານໜ້າຂອງເຮືອນແພເມືອງລາວນີ້ກໍ ນ້ຳກໍເລີ່ມຢາກຕຶງຂຶ້ນມາຮອດໜ້າທາງແລ້ວເນາະ, ຂຶ້ນມາຮອດໜ້າທາງລົດແລ້ວ. ຮູ້ສຶກວ່າລົດຈັກນີ້ກໍຈະລຳບາກ, ລົດໃຫຍ່ຍັງພໍໄປໄດ້ເນາະ, ສັງເກດເຫັນ ເພາະວ່ານ້ຳງື່ມເລີ່ມຈະຂຶ້ນມາບ່ອນໜ້າທາງຫັ້ນແລ້ວເນາະ. ຖ້າຫາກວ່າຝົນລົງມາເພີ່ມໃນຕໍ່ໜ້ານີ້ ຄິດວ່າໃນຈຸດທີ່ລົດຈອດຢູ່ນີ້ນີ້ ກໍຄືຈະບໍ່ເຫຼືອແລ້ວເນາະ, ຄືຈັ່ງແຕ່ລະປີກໍຈະຖ້ວມ ລະດັບນ້ຳຈະຂຶ້ນມາເຖິງຂະໜາດຈຸດນີ້ກັນເລີຍເດ້ ແຕ່ລະປີແຕ່ລະເທື່ອ. ສ່ວນດ້ານໜ້າເຫັນກໍຄືເຮືອນແພເມືອງລາວເນາະ, ຈະເປັນກ່ຽວກັບຮ້ານອາຫານຂອງເພິ່ນ. ສ່ວນຟາກຝັ່ງທາງດ້ານໜ້າເບື້ອງບ້ານໄຮ່ກະກ່ຽວກັບຮ້ານອາຫານລາວເດີມ ເປັນເຮືອນແພເຊັ່ນດຽວກັນເນາະ, ສາມາດລ່ອງແພຊົມບັນຍາກາດສາຍນ້ຳງື່ມໄດ້ ທຸກວັນເວລາທີ່ເພິ່ນເປີດບໍລິການນີ້ເນາະ. ຫຼັງຈາກນີ້ເຮົາຈະໄປເບິ່ງທາງດ້ານບົນຂອງຂົວອີກເທື່ອໜຶ່ງ ຢູ່ກາງຂົວ ແລ້ວກະທາງເບື້ອງຟາກບ້ານໄຮ່ແດ່ເນາະ. ດຽວເຮົາຈະໄປເບິ່ງບັນຍາກາດສາຍນ້ຳໃນປັດຈຸບັນ. ອັນນີ້ແມ່ນກ້ອງສະພານ ທ້ອງສະພານ. ດຽວເຮົາຈະເບິ່ງນ້ຳຢູ່ຕໍມໍວ່າຈະໄຫຼແຮງສ່ຳໃດ. ອັນນີ້ເພິ່ນກໍເຮັດແບບເປັນກ້ອນຫີນ ເຮັດແບບກັນເຈື່ອນເນາະ, ຖືວ່າເຕັມໄປດ້ວຍກ້ອນຫີນ. ອາດຈະເຮັດກັນເຈື່ອນມາໄດ້ຫຼາຍປີແລ້ວແຫຼະ, ກໍຍັງຢູ່ໃນສະພາບດີຢູ່ສຳລັບກັນເຈື່ອນ. ໂອ້ ສຳລັບຕໍມໍນະອາດຈະບໍ່ເຫັນແລ້ວ. ຮູ້ສຶກວ່ານ້ຳຖ້ວມເປັນທີ່ຮຽບຮ້ອຍ, ຖືວ່ານ້ຳກໍໄຫຼແຮງພໍສົມຄວນພີ່ນ້ອງເອີຍ. ຊ່ວງທ້າຍເດືອນ 6 ໃນລະດູນີ້ກໍເລີ່ມຈະຂຸ່ນໆແດ່ໜ້ອຍໜຶ່ງ, ບໍ່ເຖິງຂະໜາດໃສເນາະ ເພາະວ່າມັນເປັນຊ່ວງລະດູຝົນ. ສ່ວນອີກທາງດ້ານບົນເພິ່ນກໍເຮັດກ່ຽວກັບກະຊັງ ກໍຍັງຢູ່ຄືເກົ່າພີ່ນ້ອງ. ປາ ກິດຈະການຂອງຄົນຈີນ ເຕັມສອງຟາກຝັ່ງເລີຍແຫຼະ ສຳລັບກະຊັງປາເພິ່ນ. ດຽວເຮົາຈະຍ່າງມາຢູ່ເທິງຂົວອີກເທື່ອໜຶ່ງ. ຂົວສະພານອີກເທື່ອໜຶ່ງ ຈະເຫັນວິວງາມໆບໍ່? ສ່ວນອີກຟາກຝັ່ງເບື້ອງນີ້ເພິ່ນຈະມີຮາວກັ້ນສຳລັບຄົນຍ່າງເນາະ, ບ່ອນທີ່ວ່າເພິ່ນກັ້ນຮາວໃຫ້ຄົນຍ່າງ, ແຕ່ອີກຟາກຝັ່ງໜຶ່ງຈະບໍ່ມີ, ກໍມີສະເພາະເປັນລະບຽງທາງຍ່າງຊື່ໆເນາະ, ແຕ່ວ່າຫາກບໍ່ມີຮາວ ບໍ່ມີລະບຽງຮາວກັ້ນຄືຟາກຝັ່ງເບື້ອງນີ້. ໂອ້ ຕົວຊິງແທ້ບັກນ້ອຍໆນີ້. ສ່ວນທາງດ້ານເໜືອນ້ຳເນາະ ເໜືອສະພານນີ້ເພິ່ນກໍຈະ ຟາກຝັ່ງຂອງທ່າສະຫວ່າງເພິ່ນກໍຈະມີຕູ້ໃຫ້ບໍລິການກ່ຽວກັບການຕຳ ຮ້ານກິນດື່ມ. ເພິ່ນຈະມີຕູ້ຫຼາຍຫຼັງໃຫ້ບໍລິການ, ຮູ້ສຶກວ່າຈະເຫັນມີລູກຄ້າຈະບໍ່ຂາດ, ແຕ່ລະມື້ຈະມີເຕັມຕະຫຼອດເນາະ ສຳລັບອາຫານຕາມສັ່ງ ແລະກະກ່ຽວກັບປະເພດຕຳຕ່າງໆ. ກໍບັນຍາກາດດີຕອນແລງພີ່ນ້ອງ. ສຳລັບແຕ່ລະຈຸດແຕ່ລະບ່ອນ ບໍ່ວ່າແຕ່ເປັນດ້ານບົນ ຫຼືວ່າດ້ານລ່າງເນາະ. ດຽວເຮົາຈະຂ້າມມາອີກຟາກຝັ່ງເບື້ອງໜຶ່ງ. ສ່ວນນີ້ຄືດ້ານລຸ່ມ, ດ້ານນີ້ນ້ຳຈະໄຫຼລົງໄປ. ດ້ານລຸ່ມຂອງສະພານເນາະ ກໍຈະມີເຕັມໄປດ້ວຍຮ້ານອາຫານ ຢູ່ສອງຟາກຂ້າງ ຄືເຮົາເວົ້າຫັ້ນແຫຼະເນາະ. ກິດຈະການກ່ຽວກັບເຮືອນແພ ຮ້ານອາຫານຕ່າງໆນີ້ກະຖືວ່າເພິ່ນກະເຮັດມາຫຼາຍສິບປີກໍວ່າໄດ້ລະພີ່ນ້ອງ. ຖືວ່າກິດຈະການເພິ່ນກະໄປໄດ້ດີ ກ່ຽວກັບການບໍລິການອາຫານ ຫຼືວ່າກິນດື່ມ ຫຼືວ່າພັກຜ່ອນຜ່ອນຄາຍຕ່າງໆ ຖືວ່າກິດຈະການເພິ່ນກະຫຼາຍປີຜ່ານມາແລ້ວເນາະ. ສຳລັບໂຕນີ້ຄືເບື້ອງທ່າງ່ອນເນາະ ດຽວຈັກໜ່ອຍເຮົາຈະແລ່ນຂ້າມໄປເບື້ອງບ້ານໄຮ່ອີກເທື່ອໜຶ່ງ ວ່າເພິ່ນຈະມີວິວງາມໆໃຫ້ເຮົາເບິ່ງບໍ່. ດຽວເຮົາຈະເຂົ້າໄປເບິ່ງວິວຢູ່ອີກຝັ່ງເບື້ອງທີ່ວ່າມີຕົ້ນຊຳຊາຫຼາຍໆຫັ້ນເນາະ. ໂຕອັນເຂົ້າໄປທາງດ້ານບົນນີ້ເພິ່ນອັດປະຕູໄວ້ເນາະ ເຂົ້າໄປບໍ່ໄດ້. ສະນັ້ນແລ້ວເຮົາກໍຕ້ອງລົງມາທາງດ້ານລຸ່ມ ເພິ່ນຈະມີລານຈອດລົດໃຫ້ ແລ້ວມີເດີ່ນຈອດລົດ. ຄັນເຮົາຢາກຍ່າງຂຶ້ນໄປຕ່າງລະດັບ ກໍເພິ່ນກໍມີຂັ້ນໄດໃຫ້ຂຶ້ນໄປຄືກັນ. ສ່ວນນີ້ຄືເດີ່ນຈອດລົດຂອງເພິ່ນ ສຳລັບຮ້ານອາຫານທີ່ຢູ່ຟາກຝັ່ງເບື້ອງບ້ານໄຮ່ເນາະ ຮ້ານອາຫານລາວເດີມ. ແຕ່ວ່າເພິ່ນກໍມີຂັ້ນໄດໃຫ້ ທີ່ວ່າຂຶ້ນຍ່າງໄປເບິ່ງອີກຊັ້ນສອງ ຢູ່ທາງດ້ານບົນຈະມີວິວງາມໆກວ່ານີ້. ກໍຈະມີປະມານນີ້ເນາະ ສຳລັບຈຸດນີ້ເນາະ ສຳລັບຟາກຝັ່ງເບື້ອງນີ້ເນາະ ທີ່ເຮົາເຫັນຂົວ ເຊິ່ງກະເຊິ່ງກັນກັບຕາເວັນຕົກ. ໃນເວລານີ້ກະ 4 ໂມງເຄິ່ງພໍດີ ຈາກຕາເວັນໜ້ອຍໜຶ່ງຢູ່ ຍັງຮ້ອນຢູ່. ກໍພາໃຫ້ຕິດຕາມຮັບຊົມໃນປັດຈຸບັນພີ່ນ້ອງເອີຍ ສຳລັບສາຍນ້ຳງື່ມຢູ່ໃຕ້ຂົວສະພານ. ກໍຍັງວ່າລະດັບນ້ຳກໍຍັງຊົງໂຕຢູ່ພີ່ນ້ອງ ບໍ່ເຖິງຂະໜາດວ່າຂຶ້ນຫຼາຍເນາະ ໃນເວລານີ້ ໃນຊ່ວງລະດູເດືອນ 6 ຂອງປີ 2025. ດຽວຫຼັງຈາກນີ້ເຮົາຈະແລ່ນໄປເບິ່ງອີກໜ້ອຍໜຶ່ງ ເບິ່ງວ່າທີ່ເພິ່ນຂາຍບັກເງາະລິມທາງເນາະພີ່ນ້ອງ ຢູ່ເຂດບ້ານໄຮ່ນີ້ແຫຼະ ເພາະວ່າທາງດ້ານໜ້າອີກໜ້ອຍໜຶ່ງເນາະ ເສັ້ນທາງທີ່ວ່າໄປທາງບ້ານເກີດນີ້ແຫຼະ ແຕ່ວ່າເພິ່ນກະ ເຮົາຈະໄປເບິ່ງລາຄາບັກເງາະຢູ່ໃນຊ່ວງລະດູນີ້ເນາະ ເພິ່ນຈະມີລາຄາໃດແດ່ ລາຄາຈະແພງຫຼືຖືກ. ສຳລັບເສັ້ນທາງຢູ່ຈຸດບ້ານໄຮ່ນີ້ ເພິ່ນຈະມີວາງຂາຍແຄມທາງ. ເຮົາກໍຈະສັງເກດເຫັນແບບນີ້ແຫຼະ ຕົ້ນໝາກກະທັນຫຼາຍໆນີ້ແຫຼະພີ່ນ້ອງ ຈຸດນີ້ແຫຼະ ເພິ່ນເລີ່ມຈະວາງຂາຍກັນ. ຍາມນີ້ຈະເປັນຍາມຂອງໝາກເງາະກໍວ່າໄດ້ລະ ສັງເກດເຫັນ. ກໍຈະເປັນຕາມລະດູການ ແລ້ວແຕ່ວ່າລະດູໃດ ລະດູໝາກໄມ້ຈະມີ ກໍຈະຂຶ້ນຢູ່ນີ້ໃຫ້ເຫັນກັນເລີຍລະ. ດຽວເຮົາຈະແລ່ນເລາະໆໄປອີກຈັກຫວ່າງໜຶ່ງກ່ອນວ່າຈະມີໄປຮອດໃສ. ແຖວນີ້ແຮ່ງຫຼາຍເລີຍ ວາງກັນລຽນຕິດເລີຍ. ໂອ້ ມີຮອດໝາກມ່ວງ ມີຮອດໝາກມ່ວງເນາະຕູ້ ໝາກມ່ວງ ໝາກມີ້ກໍມີອີກ. ຂາຍຫຼາຍແນວໂຕນີ້. ອະລ່ອຍ ອະລ່ອຍເລີຍ. ໝາກເງາະເທົ່າໃດລະແມ່? 40 ຫວາ? ໝາກເງາະມາແຕ່ໃສແມ່? ໜອງບຸດດີ. ຢູ່ທາງໃດຄືໜອງບຸດດີອະ? ລະເຮັດເປັນພວງແບບນີ້ນີ້ ພວງລະໂລ ໂລລະໂລແມ່ນບໍ່? ແມ່ນ. ເອົາ ລອງເບິ່ງດູຊັ້ນນະ. ໂອ້ ຊຸ່ມຊ່ຳເລີຍເນາະ ຊຸ່ມຊ່ຳເລີຍ. ແມ່ນແທ້ ພວງລະໂລເປະເລີຍ. ເພິ່ນເຮັດໄວ້ກຽມແລ້ວເນາະ ກໍພໍໄດ້ຂາຍຢູ່ເດ້ເນາະ ຂາຍດີຢູ່ເນາະ. ເອົາ ແປັບໜຶ່ງເດີ. ໂອ້ ເຮົາສັງເກດເບິ່ງເຫັນເພິ່ນວາງຫຼາຍຮ້ານເດ້ ແມ່ນບໍ່? ໝາກເງາະລາວເຮົາເອງນີ້ເນາະ. ເງາະລາວ. ໝາກເງາະນີ້ມັນມີຊື່ບໍ່ແມ່? ເອົ້າ ທຳມະດາມັນກໍມີເປັນຊື່ບໍ່ແມ່ນຕິ? ເງາະອັນນັ້ນ ເງາະທຸລຽນ ເງາະອີ່ຫຍັງແບບຊີ້ນະ ເງາະໂລໂຮງສີ ອີ່ຫຍັງເຂົາເວົ້ານະ. ເຂົາເຈົ້າບໍ່ເອີ້ນຄືໄທເດ້. ຫວາ? ອັນນີ້ເຂົາເຈົ້າວ່າບັກເງາະລະແລ້ວ ເງາະລະແລ້ວເລີຍ. ແມ່ນ ຄືໄທ ບັກເງາະອັນນັ້ນອັນນີ້ ເຂົາເຈົ້າ ເພິ່ນຈະມີອັນແບບຫຼາຍສາຍພັນເດ້ ເພິ່ນຈະເອີ້ນພັນນັ້ນພັນນີ້ເນາະ. ມັນບໍ່ມີ ມີແຕ່ວ່າເງາະລູກດຽວ ມີແຕ່ວ່າບັກເງາະລາວແລ້ວກໍແລ້ວ. ມັນກອບ ມັນແຊບ. ແຊບກວ່າໂຕນັ້ນຂອງໄທມັນໜຽວ. ໃຫຍ່ຢູ່ງາມ. ໂຕນີ້ມັນກອບດີ. ອ້າວ ຂອບໃຈ. 40 ພັນ ກໍປະມານ 60 ບາດ ພີ່ນ້ອງເອີຍ. ໂອ້ ຢູ່ນີ້ແຮງຫຼາຍ. ຖ້າເປັນເງິນໄທກໍປະມານ 60 ບາດນີ້ແຫຼະ ປະມານນັ້ນເນາະ. ສຳລັບ 40 ພັນ 40 ພັນກີບ ກໍຄື 40,000 ກີບ. ສຳລັບຂົວທ່າງ່ອນແຫ່ງນີ້ນີ້ກໍຖືວ່າອາຍຸເພິ່ນກໍໄດ້ຫຼາຍສິບປີແລ້ວພີ່ນ້ອງ. ຖືວ່າກໍຢູ່ໃນສະພາບດີ ກໍຍັງຢູ່ໃນສະພາບເດີມ ສະພາບດີຢູ່. ເປັນສະພານທີ່ເກົ່າແກ່ພໍສົມຄວນເດ້ ຫຼາຍສິບປີກໍວ່າໄດ້ລະ.